ສະບາຍດີທ່ານຜູ້ຊົມ. ໂອ້ ຈາກວັນທີ 11 ເດືອນ 10 ເນາະ ມື້ວັນເສົາຜ່ານມານີ້ເນາະ ສາວລາວໄປເປັນຂ່າວດັງຢູ່ທາງຫວຽດນາມເນາະ ຖືວ່າເປັນສິ່ງທີ່ຮືຮາຢູ່ໃນໂລກອອນລາຍຂອງຫວຽດນາມເນາະ ດັງກະເພີດເຕີດເຟີງເນາະ ຢູ່ໃນຊ່ອງຂ່າວຂອງລັດຖະບານຫວຽດນາມເນາະ ຫຼືເອີ້ນວ່າ thông tin chính phủ ຂອງຫວຽດນາມ ກໍໄດ້ນຳສະເໜີຂ່າວກ່ຽວກັບບັນຫານີ້ເນາະ ແລ້ວກໍຢູ່ໃນຊ່ອງຂ່າວສ່ວນຕົວ ຫຼືອື່ນໆເນາະ ກໍຖືວ່າສ້າງສຽງຮືຮາ ສຽງໂດ່ງດັງພໍສົມຄວນຕໍ່ກັບສາວລາວຜູ້ນີ້ເນາະ. ເຊິ່ງວ່າຈະເປັນບັນຫາຫຍັງຫັ້ນເນາະ ຫຼືວ່າຈະເປັນຜູ້ໃດຫັ້ນເນາະ ໄປຕິດຕາມຮັບຊົມ ແລະ ຮັບຟັງຄລິບຕ່າງໆເນາະ ແລ້ວຈຶ່ງຄ່ອຍມາພົບກັບຂ້າພະເຈົ້າ ແລ້ວຂ້າພະເຈົ້າຈະມາເລົ່າລາຍລະອຽດເນາະ ໃຫ້ອີກຕາມທີຫຼັງເນາະ. ໄປຊົມພ້ອມກັນເລີຍເນາະ. Công an Ba Đình ạ, em cảm ơn rất nhiều. Hiện tại là sau 3, 4 tiếng tìm kiếm thì thôi lại đã tìm kiếm được luôn mọi người ơi. Em thật sự cảm ơn nhá. Phải nói gì, thật sự cảm ơn các anh công an Ba Đình, các anh quá xuất sắc, các anh quá tuyệt vời. Và các anh đã bàn giao lại điện thoại cho em rồi. Thấy video này cho em xin lại máy với ạ. Vừa mới ủng hộ báo lũ Việt Nam xong, bây giờ tất cả tài sản của em chỉ còn lại một cái chiếc điện thoại thôi, và bây giờ em đang bị móc túi rồi mọi người ạ. Em bị móc ở Hoàng Thành Thăng Long. Và bây giờ nếu mà ai có mua lại hoặc là ai móc của em thì bán lại cho em được không ạ? Tại vì là em chỉ có mỗi cái điện thoại đấy thôi. Nếu mà ai có trộm của em hoặc là thấy video này cho em xin lại máy với ạ. Bây giờ em đang ra đồn công an xem có xử lý được không. Em không nghĩ là Em không nghĩ là em ở Việt Nam 6 năm rồi chưa có cái vấn đề này xảy ra với em. Nhưng mà hôm nay em không biết phải nói gì luôn ý. Em bị móc túi mất iPhone 17 Pro Max rồi mọi người ạ. Bây giờ em đang ra đồn công an xem có xử lý được không. Em không nghĩ là Em không nghĩ là em ở Việt Nam 6 năm rồi chưa có cái vấn đề này xảy ra với em. Nhưng mà hôm nay em không biết phải nói gì luôn ý. ເປັນຈັ່ງໃດທ່ານຜູ້ຊົມ FC ຝັ່ງລາວ ແລະ ຝັ່ງໄທ ຟັງອອກບໍ່? ອັນນີ້ເປັນພາສາຫວຽດເນາະ ນາງສາວລາວໄປສຶກສາຕໍ່ຢູ່ຫວຽດນາມເນາະ ເພິ່ນໄດ້ອັດຄລິບສຽງເປັນພາສາຫວຽດລົງຫັ້ນເນາະ ເຊິ່ງວ່າຂ້າພະເຈົ້າຈະແປແບບໃຫ້ເຂົ້າໃຈງ່າຍໆ ແບບສັ້ນກະທັດຮັດເນາະ. ໝາຍຄວາມວ່າຜູ້ກ່ຽວໄດ້ສະແດງຄວາມຂອບອົກຂອບໃຈນຳຕຳຫຼວດເຂດບາດິງເນາະ ທີ່ໄດ້ຊອກຫາໂທລະສັບເນາະ ທີ່ໄດ້ນຳເອົາໂທລະສັບຈາກໂຈນເນາະ ພາຍຫຼັງທີ່ໂຈນລັກໂທລະສັບຜູ້ກ່ຽວໄປນັ້ນເນາະ ຖືວ່າພຽງແຕ່ 3-4 ຊົ່ວໂມງກໍຊອກມາໃຫ້ໄດ້ເນາະ. ຜູ້ກ່ຽວຮ້ອງໄຫ້ເສຍໃຈ ຍັງບໍ່ທັນນ້ຳຕາແຫ້ງ ແຕ່ວ່າຕຳຫຼວດສາມາດນຳເອົາມາໃຫ້ຄືນໄດ້ເນາະ. ຜູ້ກ່ຽວຖືວ່າສະແດງຄວາມຂອບອົກຂອບໃຈນຳເຈົ້າໜ້າທີ່ຕຳຫຼວດເຂດບາດິງເນາະ ນະຄອນຫຼວງຮ່າໂນ້ຍຫັ້ນເນາະ. ໝາຍຄວາມວ່າຜູ້ກ່ຽວໄດ້ໄປເຂົ້າຮ່ວມງານ ເຂົາເອີ້ນວ່າບຸນວັດທະນະທຳໂລກເນາະ ຢູ່ທີ່ຈັດຂຶ້ນຢູ່ຮ່າໂນ້ຍຫັ້ນເນາະ ໄດ້ຖືກຄົນຮ້າຍລັກເອົາໂທລະສັບ ແລະ ລັກເອົາກະເປົາຫັ້ນເນາະ ແລ້ວຕຳຫຼວດເຂດບາດິງໄດ້ເອົາຫັ້ນ ແລ້ວກະເພິ່ນກໍໄດ້ອັດຄລິບສຽງລົງວ່າ ຖ້າວ່າຜູ້ໃດເຫັນຄລິບວິດີໂອນີ້ເນາະ ທີ່ວ່າຜູ້ກ່ຽວຮ້ອງຂໍຫັ້ນນະ ຂໍໃຫ້ສົ່ງຄືນໂທລະສັບ ຫຼືວ່າຜູ້ກ່ຽວຈະຂໍຊື້ຄືນເອົາກໍໄດ້ ຫຼືວ່າຜູ້ໃດຊື້ຕໍ່ຈາກໂຈນກໍໃຫ້ຜູ້ກ່ຽວຂໍຄືນຫັ້ນນະ ຄວາມໝາຍອັນທີ່ວ່າອັດຄລິບສຽງລົງຫັ້ນເນາະ. ອັນນັ້ນແມ່ນຄລິບສຽງທີ່ເປັນພາສາຫວຽດທີ່ຜູ້ກ່ຽວເອົາລົງເນາະ. ສະນັ້ນແລ້ວລາຍລະອຽດ ໝາຍຄວາມວ່ານາງສາວລາວຜູ້ນີ້ເນາະ ຖືວ່າເປັນນັກສຶກສາລາວທີ່ໄປສຶກສາຕໍ່ຢູ່ຫວຽດນາມເນາະ ໄປສຶກສາຕໍ່ຢູ່ຫວຽດນາມ ຊື່ວ່ານາງສາວເມສາເນາະ ນາງສາວເມສາ ຖືວ່າໄດ້ເຂົ້າຮ່ວມໃນງານບຸນວັດທະນະທຳໂລກເນາະ ຢູ່ທີ່ເຂົາເອີ້ນວ່າພະລາຊະວັງແທງລອງເນາະ ເມືອງວາລິງ ຢູ່ນະຄອນຫຼວງຮ່າໂນ້ຍຫັ້ນແຫຼະເນາະ ນະຄອນຫຼວງຮ່າໂນ້ຍຫັ້ນແຫຼະ. ໝາຍຄວາມວ່າແລ້ວຖືກໂຈນລັກເອົາໂທລະສັບ ແລະ ເງິນເນາະ ເງິນ 50 ລ້ານດົງເນາະ 50 ລ້ານດົງເນາະ ຖືວ່າໄດ້ສ້າງຄວາມຮືຮາ ສ້າງຄວາມໂດ່ງດັງຢູ່ໃນໂລກສື່ສັງຄົມອອນລາຍຢູ່ຫວຽດນາມຢູ່ໃນຂະນະນັ້ນເນາະ. ແລ້ວກະຊາວຫວຽດນາມກະຫຼາຍຄົນໃຫ້ຄວາມສົນໃຈເນາະ ທີ່ວ່າພາຍຫຼັງຜູ້ກ່ຽວໂພສລົງເຟສບຸກຕາມຫາໂທລະສັບຫັ້ນເນາະ ຫຼາຍຄົນກໍສະເໜີໃຫ້ການຊ່ວຍເຫຼືອ ໃຫ້ການບໍລິຈາກຊື້ໂທລະສັບໃໝ່ເນາະ ແຕ່ວ່າລາວກໍປະຕິເສດບໍ່ເອົາວ່າຊັ້ນເນາະ ບໍ່ເອົາການຊ່ວຍເຫຼືອວ່າເນາະ. ເພາະວ່າຜູ້ກ່ຽວກໍເປັນຄົນລາວທີ່ວ່າມີຊື່ສຽງໂດ່ງດັງເນາະ ໄປໄດ້ສຶກສາຮ່ຳຮຽນຢູ່ຫວຽດນາມເນາະ ເພາະວ່າເປັນຜູ້ທີ່ຮຽນສຶກສາຮ່ຳຮຽນເກັ່ງເນາະ ເພາະວ່າມີຜູ້ຕິດຕາມຢູ່ໃນສື່ສັງຄົມອອນລາຍທີ່ວ່າຫຼວງຫຼາຍເນາະ ບໍ່ວ່າຊິເປັນທາງຊ່ອງຕິກຕັອກ ທາງຊ່ອງເຟສບຸກ ກໍມີຍອດຜູ້ຕິດຕາມກໍຖືວ່າເປັນລ້ານຂຶ້ນເມືອເນາະ ລ້ານກວ່າວ່າຊະ ລ້ານກວ່າເນາະ. ຖືວ່າພາຍຫຼັງໂທລະສັບກັບເງິນໄດ້ຖືກໂຈນລັກໄປຫັ້ນ ຜູ້ກ່ຽວກໍໄດ້ແຈ້ງລົງສື່ສັງຄົມ ແຈ້ງລົງເຟສບຸກສ່ວນຕົວຜູ້ກ່ຽວຫັ້ນແຫຼະເນາະ ແຈ້ງລົງເຟສບຸກສ່ວນຕົວຜູ້ກ່ຽວ. ແລ້ວເມື່ອເປັນເຊັ່ນນັ້ນເນາະ ຕຳຫຼວດຫວຽດນາມເນາະ ໂດຍສະເພາະກໍຕຳຫຼວດເຂດເມືອງວາລິງເນາະ ວາລິງ ນະຄອນຫຼວງຮ່າໂນ້ຍຫັ້ນແຫຼະເນາະ ແລ້ວກໍຜູ້ກ່ຽວກໍເຂົ້າໄປແຈ້ງຄວາມຢູ່ຫັ້ນເນາະ. ພາຍຫຼັງໄດ້ຮັບແຈ້ງຄວາມແລ້ວ ຕຳຫຼວດກໍໄດ້ດຳເນີນການປະຕິບັດເນາະ ປະຕິບັດໜ້າທີ່ ແລ້ວກໍຄົ້ນຫາສືບສວນຫາຂໍ້ມູນເພີ່ມເຕີມຕ່າງໆເນາະ ທີ່ກ່ຽວຂ້ອງ. ພໍດີມື້ດຽວກັນຫັ້ນເນາະ ບໍ່ພໍເທົ່າໃດຊົ່ວໂມງຕໍ່ມາຫັ້ນນະເນາະ ກໍຖືວ່າໄດ້ສາມາດນຳເອົາໂທລະສັບກັບຄືນມາໃຫ້ຜູ້ກ່ຽວໄດ້ເນາະ. ເຊິ່ງວ່າຫຼັງຈາກໄດ້ໂທລະສັບແລ້ວເນາະ ນາງສາວເມສາຫັ້ນເນາະ ກໍໄດ້ປະກາດລົງເຟສບຸກວ່າ ຢູ່ໃນ ເປັນພາສາຫວຽດເນາະ ປະກາດລົງເຟສບຸກວ່າ ແລ້ວກໍແປເປັນພາສາລາວຫັ້ນເນາະ ຄວາມໝາຍວ່າເຈົ້າໜ້າທີ່ເຫັນໂທລະສັບແລ້ວເນາະ ແລະກໍຂໍສະແດງຄວາມຂອບອົກຂອບໃຈນຳເຈົ້າໜ້າທີ່ຕຳຫຼວດຫຼາຍໆເນາະ ນ້ຳຕາຂ້ອຍຍັງບໍ່ທັນແຫ້ງຊ້ຳເນາະ ແຕ່ວ່າຕຳຫຼວດກໍສາມາດນຳໂທລະສັບມາໃຫ້ໄດ້ ຖືວ່າເກັ່ງສຸດຍອດເນາະ ເກັ່ງສຸດຍອດເນາະ. ແລ້ວກໍຄວາມວ່ອງໄວ ຄວາມມີນ້ຳໃຈເສຍສະຫຼະເພື່ອສ່ວນລວມຂອງເຈົ້າໜ້າທີ່ຕຳຫຼວດຫວຽດນາມ ກໍຖືວ່າສຸດຍອດເນາະ ສາມາດນຳເອົາມາໃຫ້ໄດ້ເນາະ. ແລ້ວກໍຢູ່ໃນອັນນ່າ ແຫຼ່ງຂ່າວຂອງຫວຽດນາມເນາະ ແຫຼ່ງຂ່າວເປັນທາງການ ຫຼືວ່າແຫຼ່ງຂ່າວສານຂອງລັດຖະບານເນາະ ຊ່ອງ VTV 24 ເນາະ ຫຼືວ່າ VTV 24 ຫັ້ນນະເນາະ ຂອງຫວຽດນາມ ກໍໄດ້ປະກາດຂ່າວເນາະ ປະກາດຂ່າວ ເຊິ່ງເນື້ອໃນປະກາດຂ່າວກໍຂຽນເປັນພາສາຫວຽດດັ່ງນີ້ເນາະ ໝາຍວ່າ Tối ngày 11 tháng 10, Mê Sa Phan Thị Bun Sí ເນາະ quốc tịch Lào, sinh sống và học tập ở Việt Nam 6 năm, đã đăng tải bài viết và clip trên trang cá nhân thông báo việc bị mất cắp điện thoại khi tham dự một sự kiện ở Hoàng Thành Thăng Long, Hà Nội. Cô gái Lào cho biết vừa ủng hộ người dân ở Việt Nam báo lũ khoảng 20 triệu đồng nên chiếc điện thoại là tài sản lớn đối với cô và đây là lần đầu tiên trong 6 năm ở Việt Nam cô rơi vào tình huống như vậy. Trong clip đăng tải, Mê Sa còn rưng rưng khẩn khoản nếu có ai nhìn thấy hoặc vô tình mua lại chiếc điện thoại từ tay kẻ xấu thì xin hãy thông báo và cho cô chuộc lại. Vụ việc sau đó được công an phường Ba Đình tiếp nhận tin báo và nhanh chóng vào cuộc xác định, truy tìm. Tối cùng ngày, Mê Sa Phan Thị Bun Sí đăng thông báo đã được lực lượng công an phường Ba Đình tìm ra chiếc điện thoại bị mất và gửi lời cảm ơn đến lực lượng chức năng trên trang Facebook cá nhân. Cô viết: "Nước mắt em còn chưa kịp cả khô, công an Việt Nam đã tìm thấy rồi, thật sự quá giỏi." Và viết đã nhận được rất nhiều tương tác và lời chúc mừng. ອັນນີ້ເປັນຂ່າວທີ່ວ່າລົງທາງອັນນ່າ ສື່ທາງການຂອງຫວຽດນາມເນາະ ທີ່ອ່ານເປັນພາສາຫວຽດ. ໂດຍລວມຄ່າວໆແລ້ວກໍຄືກັບອັນນ່າ ຂ້າພະເຈົ້າ ຖ້າວ່າແປເປັນລາວເນາະ ກໍຄືກັບຂ້າພະເຈົ້າໄດ້ບັນຍາຍອັນນ່າ ຜ່ານມາເມື່ອກີ້ຫັ້ນແຫຼະເນາະ ທີ່ວ່າຖ້າຈະແປເປັນລາວເນາະ. ອັນນີ້ແຕ່ວ່າເພິ່ນໂພສເປັນພາສາຫວຽດນາມເນາະ ໝາຍຄວາມວ່ານາງສາວເມສາ ທີ່ວ່າສາວລາວເນາະ ສາວງາມລາວທີ່ໄປສຶກສາຢູ່ຫວຽດນາມເນາະ ທີ່ວ່າ 6 ປີເນາະ 6 ປີ ສະແດງຄວາມໃນໃຈອອກວ່າທັງ 6 ປີຫັ້ນບໍ່ເຄີຍສູນເສຍຊັບສົມບັດ ຫຼືບໍ່ເຄີຍຖືກລັກຫຍັງຈັກຢ່າງ ແຕ່ວ່າມາຊຸດນີ້ເປັນຄັ້ງທຳອິດທີ່ວ່າຖືກລັກ iPhone Pro Max 17 ເນາະ ແລ້ວກະເງິນ 50 ລ້ານໄປເນາະ. ແຕ່ວ່າບໍ່ພໍເທົ່າໃດນາທີ ເຈົ້າໜ້າທີ່ຕຳຫຼວດຫວຽດນາມກໍໄດ້ຕິດຕາມນຳກັບຄືນມາໃຫ້ໄດ້ ຖືວ່າສະແດງຄວາມຊົມເຊີຍ ສະແດງຄວາມເກັ່ງກ້າສາມາດຂອງຫວຽດນາມເນາະ ບໍ່ພໍເທົ່າໃດຫັ້ນເນາະ. ອັນນີ້ຖືວ່າເປັນຂ່າວໂດ່ງດັງຮືຮາຢູ່ໃນວັນທີ 11 12 ເນາະ ມື້ວານກັບມື້ຊືນ ວັນເສົາວັນທິດນີ້ເນາະ ທີ່ວ່າໂດ່ງດັງທາງອັນເຟສບຸກເນາະ ຂອງອັນ ຫຼືວ່າທາງຂ່າວ ສານຕ່າງໆຂອງຫວຽດນາມຫັ້ນເນາະ ທີ່ວ່າເຕັມໜ້າເວັບຢູ່ເນາະ ແລະກະທາງເບື້ອງລາວກໍຄືກັນເນາະ ທີ່ວ່າແສ້ງຄວາມໂດ່ງດັງຂຶ້ນມາຫັ້ນເນາະ. ອັນນີ້ຄືວ່າເປັນຄລິບຂ່າວຄົນດັງຂອງລາວເນາະ ຄົນສາວງາມຂອງລາວເນາະ ທີ່ວ່າໄປກາຍເປັນຄົນດັງໃນຊົ່ວຂ້າມຄືນ ໃນຊົ່ວມື້ຊົ່ວວັນຢູ່ອັນຫວຽດນາມຫັ້ນເນາະ ມັນນະເປັນຈັ່ງຊັ້ນເນາະພີ່ນ້ອງ. Sorry ass DJ.